ອັນຍັງວ່າມັນບໍ່ແມ່ນ ອະນາໄມຫ້ອງແດ່ ນີ້ກໍເປັນບັນຍາກາດຂອງບ່າວຄຳເນາະ ກຳລັງເຮັດບົດຢູ່ ເພິ່ນວ່າຈັ່ງໃດກໍຊິຂໍເຮັດໃຫ້ໄດ້ວ່າຊັ້ນ ຮັກນີ້ເພື່ອຄົນຢູ່ຂ້າງໆ ອັນນີ້ກໍເປັນບັນຍາກາດຂອງຫ້ອງທ້າວສຸດາພອນ ເມັ່ງວິຊຽນເນາະ ເຈົ້າຂອງຫ້ອງກໍພຸ້ນແຫຼະ ຢູ່ເມືອງອຸດົມໄຊ ເຮົາຊິພາໄປເລາະເບິ່ງຫ້ອງ ຄວາມສະອາດຂອງຫ້ອງ ຄວາມສະອາດຂອງຫ້ອງວ່າສະອາດສ່ຳໃດ ມີສະພາບ ຄລິບລົງເດ້ ອັນນີ້ກໍແຫຼ່ຈົດກຸ້ຍເນາະ ສາວສຸດາພອນເຮົາເອງ ສາຍາວ່າຄືຈົດກຸ້ຍ ບໍ່ຕ້ອງຖ່າຍລົງເດ້ ນີ້ ເຮົາຊິພາເລາະເບິ່ງຫ້ອງເພິ່ນເນາະ ສະອາດສ່ຳໃດ ໂອ້ ຖືວ່າສຸດຍອດຫຼາຍເນາະ ແມ່ນແກັດອີ່ຫຍັງວະ ແກັດໝີ່ບໍ່? ໂອ້ ໄດ້ກິນໝີ່ແລ້ວຄຳ ໄດ້ກິນໝີ່ແລ້ວມື້ນີ້ນະ ໂອ້ ດີໃຈ ດີໃຈ ໃສ່ໄຂ່ຫຼາຍໆເດີ ນີ້ລະເຈົ້າຂອງຫ້ອງເຮົາ ຄືວ່າໄດ້ໂທລະສັບໃໝ່ເນາະ ດຽວມາຖ່າຍໂລເລນະເຂົາ ນີ້ເພິ່ນບອກວ່າຈະຖ່າຍໂລເລ ເພິ່ນວ່າຕ້ອງມີຄ່າລິຂະສິດເນາະ ໂອ້ຍ ຕ້ອງມີຄ່າລິຂະສິດໃດ ມີຄ່າລິຂະສິດຄືສາວພອນນະ ຢາກດັງບໍ່? ຢາກດັງຄືສາວພອນຫວາ? ຈັ່ງໃດ ຂໍສຳພາດແດ່ເລື່ອງສາວເມນະ ຢາກໃຫ້ສາວເມກັບມາບໍ່ ຫຼືວ່າຈັ່ງໃດ? ອັນນີ້ບ່າວແຫຼ້ເຮົາເນາະ ສ່ວນບ່າວຄຳກໍເພິ່ນຕັ້ງໃຈຂະໜາດເດ້ ແຟນເພິ່ນກໍເປັນຄະນະຫ້ອງໝົດເດ້ນະ ແຟນເພິ່ນນະ ທຳມະດາເດ້ ເມື່ອຍລີນະ ເມື່ອຍຊື່ນ ຖືວ່າເພິ່ນນີ້ເປັນ ລປພ ເນາະ ຍາມກາງຄືນນີ້ກໍໄດ້ ກາງເວັນມາກໍມີແຕ່ຮຽນ ຮຽນກໍບໍ່ໄດ້ຮຽນດອກເພິ່ນນະ ເອົານອນ ສ່ວນຫຼາຍກໍໝູ່ຄາຫ້ອງແລ້ວກໍແລ້ວເນາະ ນີ້ເບິ່ງສະພາບໜ້າເພິ່ນນະ ອັນຜູ້ເຫງົານອນນີ້ໄດ້ເດ້ ຜູ້ບໍ່ເຫງົານອນນີ້ບໍ່ໄດ້ ເບິ່ງສະພາບໜ້າເພິ່ນນີ້ ນີ້ ຖືວ່າເພິ່ນໄວ້ເນາະ ວ່າເປັນ ລປພ ຢູ່ໃສ ບໍລິສັດໃດ? ບໍ່ຈື່ເວີຍ ເອົ້າ ມຶງຍາມຢູ່ໃດບໍ່ຈື່ ເພິ່ນວ່າຊິວໆຫຼາຍ ເພິ່ນເຮັດໄປນຳ ຟັງເພງໄປນຳ ກັບບັນຍາກາດຫ້ອງທີ່ວ່າຫອມທີ່ສຸດໃນໂລກ ຖືວ່າສຸດຍອດເລີຍນະ ແຫຼ້ເຮົານີ້ກໍໄດ້ ເຈົ້າຂອງຫ້ອງບອກວ່າ ຕ້ອງໄດ້ເສຍຄ່າລິຂະສິດເດ້ ທີ່ໄດ້ຖ່າຍໄດ້ນີ້ ອັນນີ້ກໍຈ້າງເພິ່ນບໍ່ຫຼາຍເນາະ ແປ້ງນົວ 2 ເມັດ ວ່າໄດ້ເນາະ ສຳລັບຄລິບນີ້ກໍຈົບໄປກັບພາບຂອງແຫຼ້ຈົນກຸ້ຍເນາະ ຕິດຕາມຄລິບຕໍ່ໄປວ່າເຮົາຊິໄປຖ່າຍຢູ່ໃສ ໄປເປີດຢູ່ໃສ ພໍແລ້ວ.